ສະບາຍດີທຸກຄົນ, ມື້ນີ້ຈະມາອະທິບາຍວິທີວັດແທກເສື້ອເນາະ. ພໍດີເຫັນໂຕນີ້ເປັນຢູ່ໃນປຶ້ມຕັດຫຍິບເນາະ, ມັນຈະມີທັງແຜ່ນໜ້າ ແລະ ແຜ່ນຫຼັງເລີຍ. ຢາກຈະມາອະທິບາຍ ເພາະວ່າມັນອາດຈະໜ້າຈະເຂົ້າໃຈກວ່າໂຕວິດີໂອໂຕໜຶ່ງທີ່ຫຼ້າເຄີຍເຮັດໄປແລ້ວເນາະ. ດຽວເຮົາຈະມາເລີ່ມກັນເລີຍວ່າ ແຕ່ລະເສັ້ນນີ້ມັນແມ່ນເສັ້ນຫຍັງ ເວລາທີ່ເຮົາວັດແທກເນາະ. ເລີ່ມຈາກແຜ່ນໜ້າເນາະ, ທາງໜ້າ, ອັນນີ້ເປັນທາງໜ້າເນາະ. ເສັ້ນນີ້ເນາະ ທີ່ເຮົາເລີ່ມຈາກວັດແທກ, ວັດແທກທຳອິດເຮົາກໍອາດຈະວັດແທກຄວາມຍາວເນາະ, ຄວາມຍາວກໍຈາກຈຸດນີ້ເນາະ ກໍຄືຈຸດຄໍນີ້ລົງມາ ລົງມາຈົນຮອດຕາມຄວາມຍາວທີ່ຕ້ອງການເນາະ. ອັນນີ້ເປັນເສັ້ນສື່ລົງມາເລີຍ. ສ່ວນເສັ້ນນີ້ຈະເປັນຮອບຄໍ. ເວລາເຮົາວັດ ເຮົາກໍຈະວັດໄປຮອບຄໍເລີຍເນາະ, ແຕ່ເຮົາຈະເອົານິ້ວມືສອດເຂົ້າໜຶ່ງນິ້ວ ເພື່ອບໍ່ໃຫ້ມັນຮັດເກີນໄປ. ຫຍັບຈາກເສັ້ນຄໍມາ ໂຕນີ້ຈະເປັນເສັ້ນບ່າໄຫຼ່ ເປັນເສັ້ນບ່າເນາະ ທີ່ວ່າຄວາມຈິງເຮົາຈະແທກເປັນບ່າໄຫຼ່ໄປຈາກຈຸດນີ້ຫາຈຸດນີ້ເລີຍກໍໄດ້, ແຕ່ວ່າໂຕໃນປຶ້ມນີ້ເຂົາອາດຈະເປັນການແທກລະອຽດເນາະ, ເຂົາຈະແທກເປັນເສັ້ນບ່າໂຕນີ້. ສ່ວນລົງມາຈາກເສັ້ນຄໍ ອັນນີ້ເປັນເສັ້ນເອິກຫ່າງ. ນີ້ຈະເປັນແບບວ່າການແທກເສື້ອທີ່ວ່າເຂົ້າຮູບເລີຍເນາະ, ເສື້ອທີ່ວ່າແບບເສື້ອງານດອງງານຫຍັງທີ່ເຂົ້າຮູບທີ່ຕ້ອງການຄວາມລະອຽດນະ, ເຂົາກໍຈະແທກລະອຽດປະມານນີ້. ກໍຄືວັດລົງມາຈາກນີ້ ເຮົາຈະວັດລົງມາເປັນຄວາມສູງຂອງເອິກຫັ້ນນະ ແລະ ຈາກຈຸດນີ້ໄປຫາຈຸດນີ້ມັນຈະເປັນຄວາມຫ່າງເນາະ, ຄວາມຫ່າງຂອງເອິກ ທີ່ວ່າເປັນຈຸດເອິກຂອງເຮົານັ້ນແຫຼະ. ເວລາທີ່ ຖ້າເຂົາໝາຍໄວ້ແບບນີ້ເນາະ, ເວລາທີ່ເຂົາໄປແຕ້ມເກັດ ເຂົາກໍຈະແຕ້ມລົງມາຜ່ານຈຸດນີ້ ຜ່ານຈຸດນີ້ລົງມາເລີຍ ທັງສອງຂ້າງເນາະ, ຜ່ານຈຸດເອິກຫ່າງນີ້ນະ, ຈ້ຳວົງມົນສອງຈ້ຳນີ້. ແລ້ວເວລາທີ່ມັນນຸ່ງມັນກໍຈະງາມເນາະ, ມັນຈະເຂົ້າກັນກັບເຊບສິ້ນເລີຍ. ສ່ວນເສັ້ນນີ້ເນາະ, ເສັ້ນນີ້ຈະເປັນເສັ້ນຂອງບ່າໜ້າ. ບ່າໜ້າກໍຄື ອັນນີ້ມັນອາດຈະເປັນວົງແຂນເນາະ ທີ່ວ່າເຮົາໂຄ້ງນະ. ສ່ວນເສັ້ນນີ້ກໍຈະເປັນເສັ້ນເອິກ, ເສັ້ນຮອບເອິກເນາະ, ເຮົາກໍແທກຮອບໄປເລີຍ. ເສັ້ນບ່າໜ້ານີ້ກໍຄືແທກຈາກນີ້ໄປນີ້, ເຮົາຈະບໍ່ໄດ້ຮອບເນາະເສັ້ນນີ້, ແຕ່ວ່າເສັ້ນເອິກນີ້ເຮົາກໍຈະຮອບ. ນີ້ມັນຈະມາລິງກັນກັບໂຕແຜ່ນຫຼັງນີ້ເນາະ, ຄືສິ່ງທີ່ເຮົາເຫັນ. ໂຕນີ້ເປັນເສັ້ນເອິກເນາະ, ອັນນີ້ກໍເປັນເສັ້ນເອິກ. ແລ້ວຫຼັງຈາກລົງມາເນາະ, ອັນນີ້ກໍຈະເປັນເສັ້ນແອວ. ເສັ້ນແອວນີ້ເຫັນທີ່ວ່າເຂົາໝາຍສອງຈຸດຢູ່ນີ້ເນາະ, ທີ່ໃນປຶ້ມໝາຍສອງຈຸດນັ້ນກໍຄືໃຫ້ເຮົາແທກຈາກຄໍລົງມາເປັນຄວາມຍາວຂອງແອວຫັ້ນນະ. ແຕ່ຄວາມຢູ່ນີ້ມັນຈະຢູ່ປະມານຂີ້ໄສບືເນາະ ສຳລັບແອວ. ແລ້ວເຮົາກໍຈະໝາຍໃຫ້ມັນເປັນເສັ້ນແອວ. ເຮົາກໍຮອບແອວໄປເລີຍ ທັງໜ້າ ແລະ ທັງຫຼັງເນາະ ໂຕນີ້ນະ. ສ່ວນກະໂພກ, ກະໂພກກໍຄືກັນ. ອັນນີ້ມັນຈະເປັນແບບວ່າກະໂພກເທິງເນາະ, ໃນປຶ້ມນີ້ເປັນກະໂພກເທິງ. ສ່ວນໂຕນີ້ກໍຈະເປັນກະໂພກລຸ່ມ. ສັງເກດຕາມຮູບເນາະ ທີ່ວ່າຖ້າແບບວ່າເສື້ອມັນຍາວລົງມາ ບາງໂໝດເນາະ ທີ່ຕັດຍາວ ເຂົາກໍອາດຈະແທກກະໂພກລຸ່ມນຳ, ແຕ່ໂດຍທົ່ວໄປແລ້ວເຮົາກໍຈະແທກແຕ່ກະໂພກເທິງນີ້ເນາະ ແລ້ວກໍແລ້ວ, ເພາະວ່າເຮົາຈະບໍ່ໄດ້ຕັດຍາວ ແລ້ວແຕ່ໂໝດ. ສ່ວນມາແຜ່ນຫຼັງກໍຄືກັນກັບແຜ່ນໜ້າຫັ້ນແຫຼະ, ອັນນີ້ກໍເປັນຄວາມຍາວຂອງດ້ານຫຼັງ. ແລ້ວກໍໂຕນີ້ກໍເປັນເສັ້ນບ່າຫຼັງເນາະ, ອັນນີ້ເປັນບ່າໄຫຼ່. ບ່າໄຫຼ່ ສ່ວນຫຼາຍເຂົາຈະນິຍົມເນາະ ແທກທາງດ້ານຫຼັງ. ກໍຈະປະມານນີ້. ສ່ວນບັດນີ້ເຮົາມາເບິ່ງການແທກແຂນ ສຳລັບໃນແບບປຶ້ມຕັດຫຍິບເນາະ. ການແທກແຂນ ສັງເກດເຂົາຈະແທກມີສີ່ຫ້າຈຸດເນາະ. ຈຸດທີໜຶ່ງເລີຍກໍຄືຄວາມຍາວ, ຄວາມຍາວຂອງແຂນກໍຄືເສັ້ນນີ້. ເຮົາມັກຍາວສ່ຳໃດເຮົາກໍແທກລົງມາ. ສ່ວນເສັ້ນນີ້ ເສັ້ນນີ້ຈະເປັນຮອບວົງແຂນ, ຮອບຂີ້ແຮ້ແຫຼະເນາະ. ເປັນຮອບວົງແຂນ. ແຕ່ວ່າເວລາເຮົາແທກ ເຮົາກໍ ຖ້າບໍ່ມັກຮັດ ເຮົາກໍສອດນິ້ວເຂົ້າໄປເນາະ ເວລາເຮົາແທກຫັ້ນນະ ຖ້າບໍ່ໃຫ້ມັນຮັດເກີນໄປ. ສ່ວນເສັ້ນນີ້ກໍຈະເປັນເສັ້ນກົກແຂນ. ເ ສັ້ນນີ້ກໍສຳຄັນເນາະ ສຳລັບແບບໃຜທີ່ແບບວ່າຢາກຕັດຫຍິບແລ້ວໃຫ້ມັນເຂົ້າຮູບ ແບບໃຫ້ແຂນລອບລົງເລີຍຫັ້ນນະ ກະແທກເສັ້ນນີ້ເນາະ. ແລ້ວເສັ້ນນີ້ກໍຈະເປັນເສັ້ນຂໍ້ສອກ. ອັນນີ້ເປັນການວັດລະອຽດ ເວລາທີ່ເຮົານຸ່ງ ເຮົາພັບຂໍ້ສອກ ມັນກໍຈະບໍ່ຂັດແຂນ ເພາະວ່າບາງຄັ້ງເວລາທີ່ເຮົາຕັດຫັ້ນນະ ຖ້າບໍ່ໄດ້ແທກເສັ້ນໂຕນີ້ ມັນກໍຈະມີການແບບວ່າຂັດແຂນແດ່. ສ່ວນນີ້ກໍເປັນປາຍແຂນ ປາຍແຂນກໍແລ້ວແຕ່ເນາະ ຖ້າເອົາແຂນບ່ອນນີ້ກໍແທກບ່ອນນີ້. ຖ້າເຮົາມັກເປັນແຂນຫ້າສ່ວນທີ່ວ່າແຂນເຂດນີ້ເນາະ ເຮົາກໍແທກເຂດນີ້. ອັນນີ້ກໍຄືການແທກເສື້ອແບບລະອຽດຕາມໃນປຶ້ມຕັດຫຍິບເລີຍໂຕນີ້ນະ.